ຂ້ອຍ ໂຊກຮ້າຍ ນັກປະຈົນໄພຕົວນ້ອຍໃນປ່າໃຫຍ່. ຂ້ອຍຈະມາສອນວິທີເອົາຕົວລອດໃນສະຖານທີ່ທີ່ອັນຕະລາຍທີ່ສຸດໃນມຸມໂລກ. ຂ້ອຍຕ້ອງຜ່ານຜ່າອຸປະສັກຫຼາຍຢ່າງໃນທີ່ທີ່ເຈົ້າຢູ່ລອດບໍ່ຮອດມື້. ຖ້າຂາດທັກສະເອົາຕົວລອດ, ຂ້ອຍປະເຊີນໜ້າກັບສັດຮ້າຍຫຼາຍຊະນິດ ແລະ ໄດ້ປະເຊີນໜ້າກັບສະຖານະການທີ່ໜ້າອຶດອັດໃຈ ແລະ ຊຸມເຈົ້າຈະໄດ້ພົບກັບມັນຢູ່ໃນລາຍການໂຊກປະທະປ່າ. ແລະ ໃນຕອນນີ້ຂ້ອຍຢູ່ໃນປ່າແຫ່ງໃດແຫ່ງໜຶ່ງທີ່ຢູ່ໃນສະຫວັນນະເຂດ. ສະຫວັນນະເຂດເປັນພື້ນທີ່ທົ່ງພຽງ ເຊິ່ງມີໂອກາດໜ້ອຍຫຼາຍທີ່ນ້ຳຈະຖ້ວມ. ດຽວໆ ຫວ່າງໃດນີ້ນ້ຳມັນກໍຖ້ວມເດ້ ໜ້າບ້ານເຮືອນກູນະ ຈົນໄດ້ເອົາເຮືອພາຍອອກມາຈັ່ງໄດ້. ມັນກໍຖ້ວມແຕ່ປີດຽວຫັ້ນແຫຼ້ວ. ມັນກໍຖ້ວມທຸກປີຫັ້ນແຫຼ້ວ ຫວ່າງໃດນີ້ກໍ ປີກ່ອນໆ ມັນກໍໂພສລົງເຟສວ່ານ້ຳຖ້ວມ. ມຶງໄປຢູ່ແຖວໃດມາ? ເຮືອນມຶງຢູ່ແຖວໃດ ຄືບໍ່ເຫັນຮູ້ວ່ານ້ຳຖ້ວມນີ້? ເຮືອນກູຢູ່ບ່ອນອັນຄຸ້ມຫຼາຍໆເດ້ ຕໍ່ໜ້າຄຸ້ມຫຼາຍໆເດ້. ອໍ ຄັນຊັ້ນກູກໍຮູ້ແລ້ວວ່າເປັນຫຍັງ ອັນນັ້ນ ເຮືອນມຶງຄືນ້ຳບໍ່ຖ້ວມ. ເອົ້າ ເປັນຫຍັງຄືບໍ່ຖ້ວມ? ນ້ຳມັນໄຫຼລົງຂຸມໃນຫົນທາງເບິດ. ແລ້ວມຶງແຕ່ງໂຕຫຍັງຂອງມຶງນີ້ຮະ? ສະໄຕເດີທອຍ ຮູ້ບໍ່ເດີທອຍ? ເອີ ເດີທອຍ ຂະໜາດນີ້ມັນກໍບໍ່ແມ່ນເດີທອຍແລ້ວ ມັນເດີທອຍແລ້ວນີ້ຮະ. ເດີທອຍ. ເອີ ເດີທອຍ ມັນເດີທອຍ ຈະໄດ້ເບິ່ງກໍໄດ້ກໍເດີທອຍ. ພໍໆໆ ໄປຖ່າຍລາຍການຕໍ່. ການຊິເອົາຊີວິດລອດຢູ່ໃນປ່າ ຕ້ອງມີສິ່ງທີ່ສຳຄັນຄືໄຟສາຍ ບໍ່ສຳຄັນແລ້ວ ກະເປົາເທ່ໆ ບໍ່ສຳຄັນ. ສິ່ງທີ່ສຳຄັນທີ່ເຫຼືອຄືເສື້ອເທ່ໆ ສົ້ງຢີນ ສົບມື. ຍັງມີອຸປະກອນໜຶ່ງ ກະລາເຟີ. ເຂົ້າປ່າຢ່າລືມຖືກະລາເຟີ. ອັນແນວຈຳເປັນນະຖິ້ມເບິດເນາະ ເຫຼືອແຕ່ແນວບໍ່ເປັນຕາສະແຕັກ. ເວີຍ ເດີທອຍ ເຮີ້ຍ ເດີທອຍ. ອ້າວ ຄັນວ່າເດີທອຍ ເດີທອຍຮ້ອງເພງຫຍັງ? ລຳເບີດເວລາ ເລີ່ມທຳ ພໍໆໆ ຖ່າຍລາຍການຕໍ່. ວູ້ ໄປ. ເຮີ້ຍ ຢຸດໆໆ ນັ້ນ ເຮົາຈະໄດ້ເຈີກັບຫອຍໝີທີ່ມີລັກສະນະເສັ້ນສີດຳ. ເຮີ້ຍ ໂຕສີດຳ ເບິ່ງລັກສະນະມັນຄົງຈະຂຶ້ນມາອາບແດດຢູ່ໂງ່ນຫີນ. ເອີ ເຮົາຕ້ອງຄ່ອຍໆຍ່າງຫາມັນ ຕ້ອງທຳລັກສະນະ ໂອ້ ຜູ້ສາວນ້ອຍ ໂອ້ ຜູ້ສາວນ້ອຍ ໂອ້. ການມາໃນປ່າອາດຊິເກີດອາການຫິວ ຕ້ອງແນມຫາອາຫານເຊັ່ນແລກເລີຍ. ນີ້ຄືໃບໄມ້ນີ້ ລອງກິນລອງເບິ່ງ ຖ້າບໍ່ຕາຍກໍຄືລອດ. ມາເດີພີ່ນ້ອງເດີ ໃບຂິວ ຫາມຶງ ຫາມຶງ ອັນນັ້ນມັນບົວໄລແລ້ວ. ອ້າວ ບໍ່ ເອີ ໃຜກິນກໍຕ້ອງແນມຫານ້ຳລອງ ນ້ຳມາ. ອຶບ ເຂົາບອກ ອ້າວ ຄືນີ້ລະ. ເອົ້າ ເຮີ້ຍ ຫຼັງຈາກທີ່ເຂົ້າໂຮງໝໍມາໄດ້ສາມທິດ ແລ້ວເຮົາກໍຮູ້ວ່າໃບນີ້ກິນບໍ່ໄດ້. ໂອ້ ເຮົາເຈີໃບໃໝ່ແລ້ວ ລະຊິມາສອນວິທີການກິນ. ໂອ້ຍ ບໍ່ຢາກໄປໂຮງໝໍເດ້. ເອົ້າ ບໍ່ ເຊົາ ພໍແລ້ວ ຢຸດ. ເອີ ສະນັ້ນເຮົາໄປຖ່າຍລາຍການຕໍ່. ໂອເຄ ໄປ. ການທີ່ເຂົ້າມາໃນປ່າ ກໍຕ້ອງເຈີສັດຮ້າຍຫຼາຍຊະນິດ ຄື ງູ ແມງມຸມ ມົດ ຍຸງ ງູ ແມງມຸມ ມົດ ແລ້ວກໍຍຸງ. ດຽວໆ ມຶງເປັນຫຍັງກັບງູກັບແມງມຸມນີ້? ອັນນັ້ນມັນສັດຢ້ານສ່ວນໂຕນະຮະ. ອໍ ບໍ່. ເອີ ໄປຕໍ່. ດຽວໆ ຢຸດໆໆ ເຮົາເຈີສັດ ເຊິ່ງເອີ້ນວ່າໝີ ໝີປ່າເຂດຮ້ອນສະຫວັນນະເຂດ. ໝີປ່າບ້ານບອກກູມາແກ້ເຜັດ. ມັນຄົງຊິໃຈຮ້າຍ ແລະ ຫວງອານາເຂດຫຼາຍ. ຮ້າຍຫຍັງ? ກູມາເກັບເຫັດ ກູເບິດໄປຈັກເມັດແລ້ວນີ້ຮະ? ໂອ້ ບໍ່ໃຊ່ມັນໃຈຮ້າຍ. ທາງທີ່ດີເຮົາຕ້ອງຊິງລົງມືກ່ອນ. ເອີຍ ພວກນີ້ ມຶງເຮັດຫຍັງ? ຫຼັງຈາກເຮົາຂ້າໝີໄດ້ ແລະ ເຮົາໄດ້ກະເປົາເວວສາວນ້ຳມັນມາໄດ້ແລ້ວ. ມັນເກມ ຫຼື ການເອົາຕົວລອດວະ? ອ້າວ ເວາະ ເຮົາຕ້ອງໃຊ້ວິທີໂບຮານແລ້ວ ກໍຄືພໍ່ເຖົ້າເຂົາໄດ້ສອນ ແຕ່ຄາວລາວຢູ່ໃນກອງທັບເກົ່າ ລາວແນະນຳໃຫ້ຂ້ອຍໃຊ້ ຫີນແມກນີຊຽມບໍ? ບ້າບໍ? ອ້າວ ກໍໄຟນີ້ ຢູ່ຮ້ານຄ້າທົ່ວໄປກໍມີ ໄປຊື້ເອົາ. ໂອ້ຍ ຮະ ດັງກໍບໍ່ຕິດ ໄປຊື້ນ້ຳມັນມາສູ. ໂອ້ ຊິໄດ້ກິນໝີບໍ່ວະ? ອ້າວ ເຮີ້ຍ ຢຸດໆ ກະປູ ກະປູໃນໃສ? ພຸ້ນ ກະປູຢູ່ຕົ້ນໄມ້ພຸ້ນ. ບ້າ ກະປູຢູ່ໃນນ້ຳ. ເອີ ໂດຍ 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 ໂດຍ. ເຮີ້ຍ ເຊິ່ງເຮົາເຈີກະປູຢູ່ຕົ້ນໄມ້ ເຊິ່ງມັນມີແປດຂາຄືກັບແມງມຸມ ແລະ ເຮົາຈະກິນມັນສົດໆໄດ້. ໂຊ ເຈົ້າກິນມັນຫາເຈົ້ານອນຫຼັບໄດ້ໃນກາງຄືນນະ. ໂອ້ຍ ຈັກຫຼັບບໍ່ຫຼັບ ແຕ່ລະມື້ກູຕື່ນ 10 ໂມງ. ກິນກະປູລະວັງມັນໜີບແຂນເດີ. ເອີ ບໍ່. ເອີ ເອີ ມັນກະຕາຍແຫຼະ ມັນລູກເມຍມັນເດ້ ມັນເຮັດແນວໃດ? ແລ້ວກໍເບິ່ງມັນແດ່ແຫຼະ ມັນແນມໜ້າເຈົ້າ ເຈົ້າກ້າກິນມັນບໍ່? ເອີ ເອີ ກູບໍ່ກິນກໍໄດ້ ກູປ່ອຍແທນທຳມະຊາດກໍໄດ້. ອ້າວ ຢຸດ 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 ກູຕ້ອງປ່ອຍທັງຕົ້ນໄມ້ແມ່ນບໍ່? ເອີ ຄືນສູ່ທຳມະຊາດເວີຍ. ເອີ ໄປ ກະປູໃນໃສຢູ່ໃນນ້ຳ. ໂອ້ຍ ໂອເຄ ເຮີ້ຍ ຢຸດ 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 ເຮົາອາດບັງເອີນມາເຈີຊົນເຜົ່າພື້ນເມືອງ ການເຕັ້ນຢູ່ນັ້ນອາດຈະເປັນການເຕັ້ນບູຊາຢັນຫຍັງບາງຢ່າງ. ໂອ້ ເຮົາໄດ້ມາເຈີຊົນເຜົ່າບູມບູມແລ້ວ. ວ້າວ ເຮີ້ຍ ສົງໄສເຮົາຊິເຈີ ສົງໄສມັນເຈີເຮົາແລ້ວ. ໂອ້ຍ ໄປ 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 ໄປ. ເຮີ້ຍ ຢຸດ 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 ເຮົາໄດ້ເຈີກັບໝາກເຟືອງ ໝາກເຟືອງທີ່ຫຼົ່ນໄວ້. ໂອ້ຍ ທີ່ເຮົາໄດ້ເຈີໝາກເຟືອງ ເຊິ່ງເປັນໝາກເຟືອງປ່າທີ່ມີວິຕາມິນຊີ ເຊິ່ງເອີ້ນວ່າສົ້ມຫັ້ນແຫຼະ. ໂອ້ ຜູ້ສາວນ້ອຍ ຂ້ອຍຊິກິນເຈົ້າແດ່ເດີ. ເຊິ່ງຂ້ອຍບໍ່ຢ້ານ ຂ້ອຍກິນໝາກເຟືອງມາຕັ້ງແຕ່ນ້ອຍແລ້ວ. ຢຸດ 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 ຂ້ອຍໄດ້ເຈີ ໄດ້ຍິນສຽງລົດ. ເຮີ້ຍ ເຮີ້ຍ ຕາມມາ. ໂອ້ຍ ສຸດທ້າຍກໍໄດ້ອອກຈາກປ່າຈົນໄດ້. ໂອເຄ ໄປ. ມຶງຂຶ້ນມາຫຍັງມຶງນີ້ຮະ? ມື້ກີ້ນີ້ກໍເອົາໄມ້ຕີຫົວກູຢູ່. ລົງ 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 ລົງ.